ເຄີຍສົງໄສບໍ່ວ່ານັກສຳຫຼວດປະຊາກອນເຂົາເຈົ້າແຕ່ງໂຕແບບໃດ? ແລ້ວເປັນຫຍັງເຮົາຕ້ອງຮູ້? ນັກສຳຫຼວດປະຊາກອນກໍຄືຜູ້ທີ່ຈະເຂົ້າໄປເກັບກຳຂໍ້ມູນຈາກແຕ່ລະຄົວເຮືອນ ໃນແຕ່ລະບ້ານ ແຕ່ລະເມືອງທົ່ວປະເທດລາວ, ລວມທັງຄົວເຮືອນຂອງທ່ານເຊັ່ນດຽວກັນ. ອຸປະກອນທຳອິດທີ່ຈະເຮັດໃຫ້ທ່ານຮູ້ວ່າເປັນນັກສຳຫຼວດກໍຄື ປ້າຍຫ້ອຍຄໍທີ່ມີສັນຍະລັກຢ່າງເປັນທາງການ ແລະ ມີກາຈ້ຳແບບນີ້. ນັກສຳຫຼວດຍັງຈະໃສ່ໝວກທີ່ມີໂລໂກ້ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ພ້ອມທັງເສື້ອທີ່ມີກາ ສຖຕ ຫຼື ສະຖິຕິ ທາງຫຼັງຂຽນໃສ່ຢ່າງຊັດເຈນວ່າ ສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ແລະ ເພິ່ນກໍຍັງມີກະເປົາໄວ້ພາຍ, ແຖມຍັງມີໂລໂກ້ຕິດຢູ່ເພື່ອໃສ່ອຸປະກອນສຳຫຼວດຕ່າງໆ ແລະ ທີ່ສຳຄັນ ແນ່ນອນ ຄັ້ງນີ້ເຮົາສຳຫຼວດປະຊາກອນໃນຮູບແບບດິຈິຕອນ, ເພິ່ນຈະນຳໃຊ້ແທັບເລັດໃນການສຳພາດເກັບຂໍ້ມູນໃນຄັ້ງນີ້. ຫຼັງຈາກສຳເລັດການສຳຫຼວດໃນແຕ່ລະຄົວເຮືອນແລ້ວ, ເພິ່ນຈະຕິດສະຕິກເກີນີ້ທີ່ປະຕູທາງເຂົ້າ ເພື່ອຢືນຢັນວ່າຄົວເຮືອນນັ້ນໄດ້ຮ່ວມສຳພາດເປັນທີ່ລຽບຮ້ອຍ ແລະ ໄດ້ສຳຫຼວດປະຊາກອນສຳເລັດແລ້ວ. ແລະ ນີ້ຄືອຸປະກອນທີ່ນັກສຳຫຼວດປະຊາກອນທົ່ວປະເທດລາວຈະນຳໃຊ້ ພ້ອມເລີ່ມງານໃນວັນທີ 3 ເດືອນ 11 ປີ 2025 ນີ້. ແລະ ຢ່າລືມວ່າຖ້າທ່ານເຫັນບຸກຄົນ ຫຼື ໃຜທີ່ວ່າສວມໃສ່ອຸປະກອນເຫຼົ່ານີ້, ຢ່າລືມໃຫ້ຄວາມຮ່ວມມື ແລະ ຕ້ອນຮັບນັກສຳຫຼວດປະຊາກອນໃນທ້ອງຖິ່ນຂອງພວກເຮົາດ້ວຍຮອຍຍິ້ມແຍ້ມດ້ວຍ.